ເນາະ. ໂດຍ. ວ່າຊິເອົາຫຍັງ ເພາະວ່າມີ ຕອນນີ້ມີຢູ່ 3 ລ້ານ. 3 ລ້ານ 5. 3 ລ້ານ 5. ໂດຍ. ອໍ ຈັກຊິໄດ້ສ່ຳໃດເນາະ. ໂດຍ. ສະຫຼຸບແລ້ວໄດ້ຫຍິບຜ້າຂ້ອນຂ້າງໃນບໍ່ນີ້? ມີແລ້ວ. ມີບໍ່? ໂດຍ. ຜ້າຂ້ອນນັ້ນນະ? ໂດຍ. ໃຜຫຍິບໃຫ້ບັດນີ້? ໃຜເປັນຄົນຫຍິບຜ້າຂ້ອນ? ຍັງບໍ່ຮູ້. ອໍ ປົກກະຕິໃຜຈະຫຍິບໃນບ້ານນີ້? ມີຢູ່ ບາງຄົນ. ເອົາ ພີ່ນ້ອງເອີຍເນາະ ມາຮອດຕອນຄ່ຳໆ ພີ່ນ້ອງເອີຍ. ເອົາລະ ພີ່ນ້ອງເອີຍ ມາບັດນີ້ ປາໂຕ ທັງອັນນ່າ ຫ້ອງນົງຫ້ອງນ້ຳ ມາເປັນທີ່ຮຽບຮ້ອຍເນາະ ກັບເສົາ ພີ່ນ້ອງເອີຍເນາະ ທໍ່ສີ່ທໍ່ເນາະ ເສົາສີ່ເສົາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີຕອນມືດໆ ຄ່ຳໆ ພີ່ນ້ອງເອີຍເນາະ. ໄຕ້ໄຟໂຄມໃສ່ບາດທີ່ນີ້ເນາະ ເຮັດຈັ່ງໃດຊະ ພີ່ນ້ອງເອີຍ ມາຮອດຄ່ຳເນາະ ກະມາຖາມຂ່າວຖາມຄາວກ່ອນ ພີ່ນ້ອງເອີຍເນາະ. ມື້ນີ້ກະຊິຖາມພໍຄ່າວໆນະ ພີ່ນ້ອງ ມື້ອື່ນກ່ອນຈັ່ງຖາມ ເປັນຈັ່ງໃດ ອັນນ່າ ເລື່ອງຫ້ອງນ້ຳຫ້ອງໃນ ແລ້ວກະວ່າຊິເຮັດເຮືອນຄົງເຮືອນຄົວ ອັນຕົງຫຼັງບ້ານ ແລ້ວບັດນີ້ເປັນຫຍັງເນາະ ຄືວ່າຕັນທາງຜີ ຕັນແບບໃດເດ້ເນາະ ພີ່ນ້ອງເນາະ. ຍາກເນາະ ພີ່ນ້ອງເນາະ ເຮັດກ່ຽວກັບຜີນີ້ ພີ່ນ້ອງເອີຍ. ແນວນີ້ແຫຼະ ເຮັດກັບແນວຕາບໍ່ເຫັນເນາະ. ອັນນີ້ມັນກະຄວາມເຊື່ອຂອງບຸກຄົນ ພີ່ນ້ອງເອີຍເນາະ. ຈັກຊິວ່າແນວໃດ ພີ່ນ້ອງເອີຍ. ແນວນີ້ແຫຼະ ເຮົາໄປແຕ່ລະເຂດ ແຕ່ລະບ້ານ ແຕ່ລະເມືອງເນາະ ມັນກະບໍ່ຄືກັນ ໄອ້ເລື່ອງຄວາມເຊື່ອນີ້ເນາະ. ເອົາ ພີ່ນ້ອງເອີຍ ໃສ່ໂຄມເດີ ພີ່ນ້ອງ ໄຕ່ຫາຂຽດກ່ອນ ແອບ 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 ໂຕ ເອົາ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄຕ່ໂຄມກ່ອນບາດນີ້ ຫາເງືອງກົບເງືອງຂຽດກ່ອນເນາະ. ເຮັດຈັ່ງໃດຊະ ລົມຊ້ຳບາດນີ້. ໂຕ ໄປ ດຽວອັນນ່າ ຖາມເພິ່ນກ່ອນ ພີ່ນ້ອງເອີຍເນາະ ກະເປັນຈັ່ງໃດ. ແຕ່ວ່າຫ້ອງນ້ຳຫ້ອງໃນນີ້ຂຸດອັນນ່າ ບ່ອນເກົ່າຂຶ້ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໃດກະໄປຖາມທາງແມ່ເພິ່ນກ່ອນ ເຫັນຜູ້ເຮັດຫຍັງເນາະ ຜູ້ເປັນຈັ່ງໃດເດ້ ຕົ້ມໝໍ້ຫຍັງອັນນີ້ນະ? ຮະ? ຕົ້ມໜໍ່ໄມ້. ຮະ? ສະບາຍດີ ສະບາຍດີ ສະບາຍດີ. ຕົ້ມໜໍ່ໄມ້. ໂດຍ. ໂອ້ ຫຼາຍຢູ່ບໍ່? ຖົງໜຶ່ງ ໜໍ່ໄມ້ດອງ. ໂອ້ ໜໍ່ໄມ້ດອງບໍ່? ບໍ່ແມ່ນໜໍ່ໄມ້ໃໝ່. ແມ່ນ. ໂອ້ ບໍ່ສົ້ມມັນຈ່ອຍໆບໍ່? ມັນບໍ່ໄດ້ສົ້ມ. ຮະ? ໂອ້ ໜໍ່ໄມ້ທົ່ງເນາະ. ເຮີ້ຍ ໜໍ່ໄມ້ຄືອອກຢູ່ ຄືກິນໜໍ່ໄມ້ທົ່ງ? ບໍ່ໄດ້ໄປຫາແມ່ຄາວຽກ. ຮະ? ໄປກົນມັນບໍ່? ໂດຍ. ໂດຍ. ອາກາດເຢັນຊ້ຳມື້ນີ້ເນາະ. ໂດຍ. ໜາວເດ້ພີ່ນ້ອງເອີຍ. ອັນວ່ານັ່ງເຝົ້າໝໍ້ໜໍ່ໄມ້ ແມ່ນຫຍັງໄດ້ໜາວເນາະ. ຄັນບໍ່ໜາວນີ້ຄືຊິບໍ່ແມ່ນນັ່ງເຝົ້າໝໍ້ໜໍ່ໄມ້ດອກ ເບິ່ງຊົງແລ້ວນີ້. ເນາະ ມັນໜາວໆ ພີ່ນ້ອງເອີຍເນາະ. ມື້ນີ້ກໍວັນທີ 2 ແລ້ວເນາະ ສາມ ສີ່ ຫ້າ ໂອ້ ອີກສາມມື້ເດ້ນີ້ເນາະ. ກະກຽມຫຍັງແດ່ແລ້ວນີ້ນະ? ຈັກກຽມແນວໃດລູກເອີຍ. ຮະ? ບໍ່ມີ. ບໍ່ ບໍ່ມີ. ໂອ້ ໂດຍ ຍັງບໍ່ຮູ້ວ່າກະກຽມຫຍັງ. ໂດຍ. ແຕ່ວ່າຄົນໄດ້ຫາແລ້ວບໍ່? ທັນໄດ້ຫາບໍ່? ແບບວ່າຫາຄົນຂຶ້ນເຮືອນຫັ້ນນະ. ຫາແລ້ວ. ຫາແລ້ວ. ໂດຍ. ຫາຫຼາຍຢູ່ບໍ່? ຫຼາຍ ພີ່ນ້ອງເຮົາເອງຫັ້ນ. ພີ່ນ້ອງເຮົາເອງ ແຕ່ວ່າຄ່າວໆນີ້ ເອົ້າ ເຮົາກະປະມານເບິ່ງ ຮອດບໍ່ 100 ຄົນ? ຮອດແລ້ວ. ຮອດບໍ່? ເບິດບ້ານນີ້ເນາະ. ໂດຍ. ແຕ່ວ່າຂອງຢູ່ຂອງກິນນີ້ທັນໄດ້ມີບໍ່? ທັນໄດ້ມີ. ຊິບໍ່ເອົາໜໍ່ໄມ້ດອງນີ້ບໍ່ນີ້ເນາະ? ເອີ ກິນແລ້ວບໍ່ທັນໄດ້ທັນໃດເດ້ເນາະ ອັນວ່າ ປົບແຊະຊາວຊະແລ້ວນີ້. ເຈັບທ້ອງ ກິນໜໍ່ໄມ້ດອງເປັນກະເພາະເນາະ. ແມ່ນ. ຍັງບໍ່ທັນຮູ້ເນາະ ເລື່ອງຂອງຢູ່ຂອງກິນເນາະ. ໂດຍ. ໂດຍ ໂດຍ. ເປັນຈັ່ງໃດພີ່ນ້ອງເອີຍເນາະ ເບິ່ງເນາະ ໜາວບໍ່? ຂີ້ມູກໄຫຼແລ້ວນີ້ເນາະ ສະແງດເດ້ນີ້ເນາະ. ເອົາ ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນເອົາຂຸດຂຶ້ນຮຽບຮ້ອຍໝ່ອງເກົ່າເນາະ. ໂດຍ. ແລ້ວ ແລ້ວ ໝ່ອງໃໝ່. ເອົ້າ ບໍ່ແມ່ນໝ່ອງເກົ່າບໍ່? ບໍ່ແມ່ນ ໝ່ອງເກົ່ານີ້ບ່ອນບອກ. ຂຸມເກົ່າບໍ່ແມ່ນຕິ? ບໍ່ແມ່ນ ຂຸມໃໝ່ ບໍ່? ເຮົາວ່າຂຸມເກົ່າເດ້ ຄືຊວນຂຶ້ນຄ້ອນກຸ້ມຂຶ້ນ. ບໍ່ແມ່ນ ຂຸມໃໝ່ອີກ ອັນນັ້ນເບິ່ງບໍ່ຖືກ ມັນກໍຂຸມເກົ່າ. ໂດຍ ທີແລກວ່າຊຽງເພິ່ນວ່າຊິໃຫ້ຂຸດນີ້ບໍ່? ນີ້ລະວ່າເຮັດເຮືອນຄົວ. ແລ້ວບັດນີ້ມັນເປັນຫຍັງບັດນີ້? ຄືວ່າຕັນທາງຜີບໍ່? ຮະ? ຈັກ ເຮົາກໍບໍ່ຮູ້. ວ່າຊິເຫັນຄືວ່າຕັນທາງຜີ ທາງໃດຊະ ອັນວ່າຕັນທາງຜີ ທາງຜີນະ? ນີ້ແຫຼະ. ຮະ? ທາງນີ້ບໍ່? ເຮົາກໍຮູ້ວ່າທາງນີ້ມັນເປັນທາງຜີທ່ຽວ. ຮະ? ບໍ່ຮູ້ຄືກັນ. ໂດຍ ສັນນິຖານເອົາ. ແມ່ນ. ເດົາເອົານະນີ້ເນາະ. ແມ່ນ. ເອົາ ນີ້ກໍບໍ່ວ່າດອກເນາະ ມັນກະຄວາມເຊື່ອເນາະ. ໂດຍ ເຮົານັບຖືແນວໃດແນວນັ້ນ ເຮົາກະເວົ້າໄປໃນທາງທີ່ວ່າເຮົານັບຖືເນາະ. ແມ່ນ. ຢ້ານສິ່ງຕາບໍ່ເຫັນ ອັນນີ້ກໍໄດ້ ເວົ້າຍາກເນາະ. ແມ່ນແຫຼະ. ເວົ້າຍາກ ເວົ້າຍາກເລື່ອງນີ້. ຄືກັນກັບເພິ່ນນັບຖືພະເຈົ້າເນາະ ເພິ່ນກໍຊິໄປແນວທາງອີກທາງໜຶ່ງເນາະ. ອັນນີ້ກໍບໍ່ຕິພີ່ນ້ອງເອີຍເນາະ ເຮົາກໍບໍ່ຈັກຊິເວົ້າຈັກຊິວ່າ ອັນເລື່ອງນັບຖືນີ້ກໍໄດ້. ເວົ້າງ່າຍ ເວົ້າບໍ່ຖືກນະ ຈັກຊິເວົ້າໄປແນວໃດພີ່ນ້ອງ ໃຫ້ມັນຍາກຢູ່ເດ້ເນາະ. ເພິ່ນວ່າຕັນຜີ ຕັນທາງຜີຊີ້ເນາະ. ເອົາ ທາງໃດ ທາງຜົວເຈົ້າທັນໄດ້ມາບໍ່? ຜົວຫັ້ນຍັງບໍ່ທັນມາ ຢາກເຂົາກິນເຂົ້າພາກນັ້ນ. ເຮັດຫຍັງຢູ່ຫັ້ນນະ? ດຽວເຮົາເມືອແຕ່ກົນມັນ. ເມືອແຕ່ກົນມັນ. ໂດຍ. ອໍ ໂດຍ ແຕ່ວ່າເຈົ້າມາກ່ອນບໍ່? ເຮົາມາກ່ອນ. ເອົາ ອາບນ້ຳຮຽບຮ້ອຍແລ້ວບໍ່? ອາບແລ້ວ. ອາບແລ້ວບໍ່? ໜາວເດ້ນີ້ເນາະ. ແມ່ນຫຍັງຊະນີ້? ໝາກກະບົກ. ໝາກກະບົກ. ໂອ້ ຂົ້ວແລ້ວບໍ່? ຂົ້ວແລ້ວ. ຂົ້ວໃຫ້ຄືທັນໄດ້ໄໝ້ຢູ່ນີ້ ແມ່ນບໍ່? ໂອ້ ຍັງອັນນີ້ນະເນາະ ຢາດີໄອໄດ້ນີ້ ກິນແລ້ວໄອເບິດຄືນເນາະ. ໂອ້ ຫຍັງອັນນີ້ ອັນນີ້ຫຍັງ ຜັກຂີ້ເຫຼັກບໍ່? ຜັກຫຍັງອັນນີ້ນະ? ຈັກຜັກຫຍັງຈະເອີ້ນ. ຢ່າວ່າໜຶ້ງກິນ ກິນບໍ່ນີ້? ເຮົາບໍ່ຮູ້ຜັກເຈົ້າ. ໂດຍ ເຂົ້າບັດປູດ. ໂອ້ ຕົ້ມກິນບໍ່? ບໍ່ ຜັກຂົມ ຂົມ ເອົາມາຫົ່ມ ໃຫ້ມັນສົ້ມ ໃຫ້ມັນສົ້ມ. ໂດຍ. ເຮັດສົ້ມ. ໂດຍ. ໂອ້ ເຮັດສົ້ມຜັກ. ແມ່ນ. ໂອ້ ເນາະ ເອົາ ດຽວໄປຫານ້ອງນ້ຳກ່ອນເດີຊັ້ນເດີ. ໂດຍ ໂດຍ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ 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 ດຽວຈັ່ງວ່າກັນພີ່ນ້ອງເອີຍເນາະ. ເນາະ ເລື່ອງຂອງຢູ່ຂອງກິນທັນມີພີ່ນ້ອງເອີຍ. ເອົາ ດຽວໄປຫານ້ອງນ້ຳກ່ອນ ຈັກໜ້ອຍ ຈັກໜ້ອຍ. ມາເບິ່ງອັນນ່າ ຫຼຸມຫ້ອງນ້ຳກ່ອນພີ່ນ້ອງເອີຍ. ໂອ້ ໄຕ່ຄົມ ໃສນ້ອງນ້ຳ ແລ້ວລະບໍ່? ໂອ້ຍ ໂອ້ຍ ເບິ່ງຫາເບິ່ງດູ ຂຸມເກົ່າບໍ່ນີ້? ບໍ່ແມ່ນ. ເອົ້າ ນີ້ຂຸມເກົ່າ. ເຫັນຄືເຫັນຊວນຂຶ້ນງ່າຍໆໜຶ່ງ. ບໍ່ແມ່ນຕິຂຸມເກົ່າ? ບໍ່ແມ່ນ ຕອນນີ້ຂຸມເກົ່າ. ບໍ່ແມ່ນຂຸມເກົ່າວ່າຕິ ຄິດວ່າຊວນຂຶ້ນມື້ນັ້ນ ຄິດວ່າຂຸມເກົ່ານະ. ເບິ່ງຄືເອົາຂຶ້ນງ່າຍໆໜຶ່ງຊີ້ດອກເນາະ. ເອົາ ຖືວ່າຂຸມໃໝ່ຕິ ບໍ່ຖືກຂຸມເກົ່າເນາະ. ຫາບໍ່ພໍ້ບໍ່? ຂຸມໃໝ່ນະ ອັນຂຸມເກົ່ານະ ຫຼືວ່າຕັ້ງຂຸດໃໝ່? ຕັ້ງຂຸດໃໝ່. ໂດຍ ໂດຍ ຕັ້ງຂຸດໃໝ່ເນາະ. ຂຸມເກົ່າມັນຢູ່ຫັ້ນຕິ? ມັນຊິໃກ້ໂຕນັ້ນໂພດບໍ່? ບໍ່. ຮະ? ໂອ້ ເຢັນພີ່ນ້ອງເອີຍ ຄືເຢັນແຮງແທ້ເນາະ ໜາວ. ໂດຍ ສະບາຍດີ ສະບາຍດີ. ອັນນີ້ເພິ່ນເອົາໄມ້ໃສ່ນີ້ກໍຄື ນີ້ໄມ້ກ່ອນເນາະ ຄືອັນວ່າຢ້ານເດັກນ້ອຍຕົກເນາະ. ໂດຍ. ເພາະວ່າເດັກນ້ອຍຂີ້ດື້ຫຼາຍພີ່ນ້ອງ ຫຼິ້ນແຖວນີ້ ແລ່ນໄປແລ່ນມານີ້ຊິຕົກ ເພິ່ນກໍເລີຍເອົາໄມ້ເອົາຜານີ້ມາອັດໄວ້. ອໍ ທໍ່ຫຍັງມາຮຽບຮ້ອຍເນາະ. ແຕ່ຫ້ອງນ້ຳນີ້ເຮັດຢູ່ນີ້ເນາະ. ໂດຍ. ໂດຍ ເປັນແນວໃດ ເຫັນໃນຄລິບບໍ່ຊຽງ ຄືວ່າຜິດຜີບໍ່? ຜິດໝ່ອງໃດນະ? ບໍ່. ຕັນທາງຜີບໍ່? ບໍ່ແມ່ນ. ແບບໃດຊະ? ຂ້ອຍບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ພໍ່ບໍ່? ມີແຕ່ພໍ່ບໍ່ຮູ້ນະ? ໂດຍ. ຄືວ່າແຫຼະພີ່ນ້ອງເອີຍເນາະ ຖືໄປຖືມັນຄືບ່າວບຸນເວົ້າແຫຼະເນາະ. ໂດຍ. ຖືຜີເນາະ ມັນຈັກຈັ່ງໃດ ກໍຄືກັນກັບຂຶ້ນເຮືອນຂຶ້ນຊານແຫຼະ ເພາະວ່າແຕ່ລະບ່ອນແຕ່ລະບ້ານ ເອົາເວົ້າງ່າຍເຂດເຊໂປນຄືກັນ ແຕ່ວ່າຂຶ້ນເຮືອນບໍ່ຄືກັນເນາະ. ຕ່າງກັນ. ຕ່າງກັນເນາະ ບາງເຮືອນກະບໍ່ມີຮອດນ້ຳຂີ້ໝິ່ນ ອັນນ່າ ຫົດຕີນເນາະ. ບາງເຮືອນກະບໍ່ໄດ້ແຕ່ງຮອດຂັນຫ້າຊີ້ນະພີ່ນ້ອງເອີຍ ແຕ່ FC ເພິ່ນກະແນະນຳຢູ່ເນາະ ກ່ອນຂຶ້ນເຮືອນຂຶ້ນຊານກໍຕ້ອງມີຂັນຫ້າພີ່ນ້ອງເອີຍເນາະ ຕ້ອງມີຂັນຫ້າເນາະ ເຮັດໃຫ້ມັນເປັນຕາມຮີດຕາມຄອງ ອັນນ່າ ຕາມປະເພນີ ຕາມຫຼັກມັນຕ້ອງແບບນັ້ນ ແຕ່ເນາະ ມັນກະມີຂໍ້ຂັດແຍ່ງຢ່າງໜຶ່ງຄື ເພິ່ນນັບຖືບໍ່ຄືກັນເນາະ ມັນອາດຈະ ຕ່າງ ມັນອາດຈະບໍ່ໄດ້ເຮັດຄືກັນເນາະ. ໂດຍ. ມັນຊິຜິດພ້ຽນໂຕນີ້ ຕາມທີ່ບ່າວບຸນຄິດຊີ້ເນາະ ອັນນີ້ຄືຄິດໃນໃຈຫັ້ນນະ ເພິ່ນຊິເຮັດຕາມຄືອັນວ່າເຮົາແນະນຳນີ້ບໍ່ໄດ້ເນາະ. ແມ່ນ. ເພາະວ່ານັບຖືຄົນລະຢ່າງກັນຫັ້ນນະ ມັນກໍຕ້ອງເຮັດຕາມຮີດຄອງປະເພນີ ອັນວ່າເພິ່ນຖືຜີຖືຫຍັງນະພີ່ນ້ອງເອີຍເນາະ. ແຕ່ວ່າຊິເຮັດຕາມຫຼັກຕາມອັນວ່າການ ຄືອັນວ່າເຮົາເວົ້າກັນ ໂອ້ ມາຫຍັງ ມາຫຍັງ ໂອ້ ຢາກຍາກພີ່ນ້ອງເອີຍເນາະ. ອັນຜູ້ໜຶ່ງມາວົນສາມຮອບແລ້ວກະ ໄອ້ວ່າຖາມ ເຈົ້າມາຫຍັງເດ້ຫັ້ນເດ້ ເພິ່ນ ໂອ້ ເພິ່ນມີຄຳເວົ້າຫຼາຍດອກນັ້ນນະ ແຕ່ວ່າຢາກຍາກດອກແບບນີ້ນະເນາະ ບໍ່ຄ່ອຍມີເລີຍລະ. ຍິ່ງເປັນອັນນ່າ ນັບຖືສາສະໜາຜີຊີ້ ຍິ່ງແລ້ວເລີຍແຫຼະເນາະ. ຍາກເລີຍແຫຼະ. ເອົາ ສະຫຼຸບແລ້ວຫ້ອງນ້ຳນີ້ຊິຕັ້ງຢູ່ນີ້ເນາະ. ໂດຍ. ຄ່າສ້າງຄ່າຫຍັງມີແລ້ວບໍ່ບັດນີ້? ຍັງ. ຍັງ ມີແຕ່ທໍ່ນີ້ບໍ່? ໂດຍ. ມີແຕ່ທໍ່ກັບເສົານີ້. ໂດຍ ກັບບລັອກ. ກັບບລັອກ. ໂດຍ. ແຕ່ບລັອກທັນໄດ້ມາບໍ່? ຍັງ. ຈົບບັດນີ້ເນາະ. ສັງກະສີອີ່ຫຍັງທັນໄດ້ມີ? ຍັງໝົດ. ໄມ້ຕອກຂອບຕາເນາະ. ໂດຍ. ໂດຍ ໂດຍ ແຕ່ວ່າປູນນະມີແລ້ວບໍ່? ມີແລ້ວ. ອໍ ເຮຊາຍນີ້ກໍໜ້າຈະໄດ້ຢູ່ເນາະ ເຮຊາຍນີ້ກໍ ເຮນີ້ພໍຢູ່ ແຕ່ຊາຍກໍວ່າພໍໆກັບເດັກນ້ອຍ ຈຳວ່າເຮັດນະ. ຫາກແຕ່ມາບໍ່ເບົາ? ໂດຍ ຫາກະມາແຕ່ບ້ານນີ້ແຫຼະ. ເປັນຈັ່ງໃດ ຫາແຂກຫາຄົນຮຽບຮ້ອຍແລ້ວບໍ່? ຍັງ. ຍັງຢູ່. ໂດຍ. ໃຫ້ແມ່ຄືວ່າລາວໄປຫາແລ້ວ? ບໍ່ ໄປຫາມີພີ່ນ້ອງຄົນແຖວບ້ານນີ້ຍັງ. ໄປຫາພີ່ນ້ອງແຖວບ້ານກະລຸກ. ບ້ານກະລຸກ. ໂດຍ. ໄປຫາແມ່ເຖົ້າ. ໂດຍ ແຕ່ວ່າເຈົ້ານີ້ຕ້ອງໄປຫາໝູ່ຜູ້ສາວຜູ້ແຊວກັນເດ້ເນາະ. ເນາະ. ມັກຜູ້ສາວ. ເອົາ ກັບໝູ່ແບບນີ້ແລ້ວ ຄືໝູ່ສາວຫຼ້ານົງຫຼ້ານ້ອຍນີ້ແຫຼະ. ຄ່ອຍຫາ. ຮະ? ຄ່ອຍ. ກໍຕ້ອງເປັນ ມື້ໃດຈັ່ງຮອດກ່ອນ. ແມ່ນ ໃກ້ຮອດແລ້ວເນາະ ເພາະວ່າເປັນໝູ່ກັນເນາະ ເຮົາກໍຕ້ອງໄປຫາໃນນາມໝູ່. ເອົາ ເປັນຈັ່ງໃດ ເທິງໆ ຮຽບຮ້ອຍເບິດແລ້ວບໍ່? ໂດຍ ຮຽບຮ້ອຍແລ້ວ. ໄປເບິ່ງແດ່ດູສາ ງາມແລ້ວບໍ່? ປັດກວາດຮຽບຮ້ອຍແລ້ວ. ໂດຍ. ກ້ຽງກ້ອຍແລ້ວເນາະ. ໂດຍ. ເບິ່ງກ່ອນພີ່ນ້ອງ ຍ່າງເບິ່ງກ່ອນ ເປັນຈັ່ງໃດເນາະ ຍັງບໍ່ໄດ້ເຫັນເດ້ນີ້. ເປີດໄຟ ໂດຍ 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 ກິນ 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 ໜໍ່ໄມ້ດອງ ເຈັບທ້ອງເດ້. ເອົາ ເອົາ ເນາະ ລຸງໜວດເພິ່ນປິດໝາກເລັ່ນມາພີ່ນ້ອງເອີຍ. ໂອ້ ໃສ່ ຂຶ້ນເບິ່ງເທິງເຮືອນລາວກ່ອນເນາະ ເປັນຈັ່ງໃດ? ໂອ້ ຖູຮຽບຮ້ອຍ. ໂດຍ. ໂອ້ ແຕ່ວ່າບໍ່ໄດ້ປູສາດນ້ຳມັນບໍ່? ຫຶ? ບໍ່ໄດ້ປູສາດນ້ຳມັນ? ບໍ່ໄດ້ປູ ຍັງບໍ່ທັນປູ. ແຕ່ວ່າມີແລ້ວບໍ່? ໂດຍ ມີແລ້ວ. ອໍ ແຕ່ວ່າທັນໄດ້ປູ. ໂດຍ. ເອົາໄວ້ໃສຊະ? ໄວ້ໃນນີ້ບໍ່? ໂດຍ. ໃສ ນ້ອງ ເອົາ ເອົາ ມື້ໃດເລີ່ມປູ? ຈັກງວດ? ຖ້າຂຶ້ນກ່ອນ. ຮະ? ຖ້າຂຶ້ນກ່ອນ. ໂອ້ ມັນເປັນສາດອັນນີ້? ໂດຍ. ບໍ່ແມ່ນສາດນ້ຳມັນ? ບໍ່ແມ່ນ. ຄິດວ່າເປັນສາດນ້ຳມັນຫັ້ນນະ. ຈັກຜືນ? ເກົ້າ. ເກົ້າຜືນ. ໂອ້ ສາດນີ້ກໍດີຄືກັນເນາະ ມັນເກັບຄູ່ງ່າຍ ມັນປູງ່າຍ ເປັນຜືນໃຫຍ່ໄດ໋ນີ້ເນາະ. ແມ່ນ. ຕຽມການ ມີເທົ່ານີ້ລະຫວາ? ໂດຍ. ເອົາ ພີ່ນ້ອງເອີຍ ຮອດມື້ກະປູກໍໄດ້ ແຕ່ວ່າອັນຂີ້ດິນຂີ້ດອນນີ້ກໍກ້ຽງແລ້ວບໍ່? ກ້ຽງແລ້ວ ໝົດນະ. ລ້າງ ເອົານ້ຳສີດຂ້າງໃນບໍ່ນີ້ນະ? ໂດຍ. ຖືວ່ານ້ຳລ້າງຂ້າງໃນ ແຕ່ວ່າໄຟນີ້ເພິ່ນທັນໄດ້ມາບໍ່? ຍັງ. ອໍ ມື້ໃດຊະເພິ່ນມາເຂົ້າ? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ເອົາເນາະ ມື້ຂຶ້ນເຮືອນຂຶ້ນຊານກໍນັ່ງທາງນີ້ກໍຊິບໍ່ເຕັມປານໃດເນາະ ພຸ້ນແຫຼະ ຕະລຸນຕະລາງນຳແຫຼະເນາະ. ໂດຍ. ເອົາ ເລື່ອງອາຫານການຢູ່ການກິນນີ້ກໍທັນໄດ້ມີບໍ່? ຍັງ. ມີຢູ່ເງິນ. ຮະ? ມີຢູ່ເງິນ 3 ລ້ານ 5. 3 ລ້ານ 5. ໂດຍ. ຄິດວ່າຊິຊື້ຫຍັງເງິນ 3 ລ້ານ 5 ນີ້? ຊື້ໄກ່ຊື້ປາ. ຊື້ໄກ່ກັບຊື້ປາ. ໂດຍ. ໂອ້ ຊື້ອັນນັ້ນເປັນຫຍັງ? ຊື້ແບ້ ຊື້ແບ້ແລ້ວເປັນຫຍັງເນາະ? ຊື້ຫຍັງ? ຊື້ແບ້. ແບ້ເອີຍ ຊີ້ນແບ້. ບໍ່ໄດ້ຊື້. ເຂົາວ່າຢາກໃຫ້ງ່າຍເນາະ ຖ້າວ່າເຮົາບໍ່ຢາກເຮັດຫຼາຍຢ່າງນີ້ ເອົາໝູກໍໄດ້ ຊື້ໝູໃນຕະຫຼາດນີ້ ເຮົາຊື້ມາແລ້ວກະ ຄຳວ່ານັ້ນກະເຮັດເປັນເອີ້ນດາດເນາະ ຄືຫັ້ນໝາກເດັ່ນໃສ່ ແລ້ວກະມີລາບ ຫຼັກໆເລີຍ ມັນຈັ່ງງ່າຍ ມັນຈັ່ງບໍ່ຫຍຸ້ງຍາກຫຼາຍຢ່າງ ຄືເຮົາຖ້າເຮັດຫຼາຍຢ່າງ ປາ ໄກ່ ຫຍັງນີ້ມັນຫຼາຍຢ່າງ. ໂດຍ. ເນາະ ມັນຢ່າງລະເລັກຢ່າງລະໜ້ອຍ ຖ້າເຮົາເອົາຢ່າງດຽວຄືໃຫ້ຈົບເລີຍຫັ້ນນະ ມັນຈັ່ງບໍ່ຫຍຸ້ງຍາກ. ແຕ່ກະຟັງເບິ່ງເນາະ ຍັງບໍ່ຮູ້ເນາະ. ໂດຍ. ວ່າຊິເອົາຫຍັງ ເພາະວ່າມີ ຕອນນີ້ມີຢູ່ 3 ລ້ານ 3 ລ້ານ 5. 3 ລ້ານ 5. ໂດຍ. ອໍ ຈັກຊິໄດ້ສ່ຳໃດເນາະ. ໂດຍ. ສະຫຼຸບແລ້ວໄດ້ຫຍິບຜ້າຂ້ອນຂ້າງໃນບໍ່ນີ້? ມີແລ້ວ. ມີບໍ່? ໂດຍ. ຜ້າຂ້ອນຫັ້ນນະ? ໂດຍ. ໃຜຫຍິບໃຫ້ບັດນີ້? ໃຜເປັນຄົນຫຍິບຜ້າຂ້ອນ? ຍັງບໍ່ຮູ້. ອໍ ປົກກະຕິໃຜຈະຫຍິບໃນບ້ານນີ້? ມີຢູ່ ບ້ານພັກພຸ້ນ. ບໍ່? ໂດຍ. ອໍ ໂດຍ ໂດຍ ນີ້ແຫຼະເນາະ ຕຽມ ມື້ນີ້ກະວັນທີ 2 3 4 5 ວັນທີ 5 ເປັນມື້ວັນເສົາເນາະ. ໂດຍ. ພໍດີເລີຍ ມື້ອື່ນນີ້ພະຫັດເນາະ. ເອົາ ພີ່ນ້ອງເອີຍ ເບິ່ງຕິດຕາມເບິ່ງນຳກັນຊິເປັນຈັ່ງໃດເນາະ. ຂຶ້ນແລ້ວທົ່ວແລ້ວກະຈັ່ງວ່າກັນ ພີ່ນ້ອງເອີຍ ຈັ່ງໃດກໍໄດ້ ວ່າມີຫຍັງເພີ່ມເຕີມອີກເນາະ. ນີ້ແຫຼະ ອັນນີ້ກໍຍັງມີຂີ້ດິນຢູ່ ເຮົາກໍຄືເວົ້ານະ ຂີ້ຝຸ່ນເນາະ. ຂີ້ຝຸ່ນເຊັດອອກໝົດເລີຍ. ເຊັດອອກກໍໄດ້ ຜ້າເຊັດນ້ຳ. ງາມເລີຍນີ້ ໂອ້ຍ ກຳລັງຂຶ້ນມານອນແລ້ວກໍ ໂອ້ຍ ອຸ່ນແລ້ວນີ້ເນາະ ອາກາດເຢັນແບບນີ້. ຕອນນີ້ກໍຍັງບໍ່ມີດອກນົກກະຈາບ ພີ່ນ້ອງເອີຍ ຈັກໜ່ອຍນະ ມັນຊິເຮັດຮັງໃສ່ເນາະ. ເຮືອນນີ້ຕ້ອງມີອັນວ່າຮັງນົກກະຈາບ ຫຼືວ່ານົກກະຈອກ ນົກກະຈອກເນາະ ພາສາໄທເອີ້ນ ເພິ່ນເອີ້ນນົກກະຈອກ ນົກກະຈາບນີ້. ເອົາ ຄິດວ່າເປັນປູເປັນສາດນ້ຳມັນເນາະ ເປັນປູສາດອັນນີ້ເອົາ ກະມີແຕ່ຮອດມື້ແລ້ວເຮົາຈັ່ງປູເນາະ. ໂດຍ. ປູສາດນີ້ເອົາ. ຟືນໄຟມື້ໃດຈະເພິ່ນຊິມາເຂົ້າໃຫ້ບັດນີ້? ຍັງບໍ່ຮູ້. ຍັງບໍ່ຮູ້ເລີຍ. ໂດຍ. ສົງໄສເພິ່ນຍັງໄປເຂົ້າທາງໃໝ່ກ່ອນເນາະ. ໂດຍ. ມີແຕ່ໃຊ້ໄຟຕົວນີ້ກ່ອນ ໃຊ້ໄຟຕົວນີ້ເນາະ. ເອົາ ເພິ່ນກໍມາຮອດຕອນຄ່ຳ ພີ່ນ້ອງເອີຍເນາະ ເພື່ອໄປຊື້ນ້ຳຊື້ໃນໃຫ້ລູກໃຫ້ເມຍ ພາເມຍໄປກວດແດ່ ພີ່ນ້ອງເອີຍເນາະ ໄປກວດກະເພາະລຳໄສ້ບາດ ແໜ້ນ ຫາຍໃຈບໍ່ອອກ ກິນຫຍັງກໍເຈັບ ແໜ້ນຈຸກຈົນຫາຍໃຈບໍ່ອອກ. ແມ່ນ. ກໍເລີຍມາ ກະເພາະ ກິນໜໍ່ໄມ້ຫຼາຍ ກິນໜໍ່ໄມ້ ກິນໜໍ່ໄມ້ສ່ວນຫຼາຍ ແມ່ນ ຫຼາຍເດ້ເປັນກະເພາະ. ກິນຕຳ ມັນກໍເລີຍເຮັດໃຫ້ລຳໄສ້ບາດໄວ ກະເປັນແຕ່ໃດມາແລ້ວແຫຼະ ແຕ່ວ່າບັດນີ້ນະມັນໜັກຫັ້ນນະ ເປັນລຳໄສ້ບາດ. ສ່ວນຫຼາຍເປັນ ມັນສ່ວນຫຼາຍເປັນກະເພາະຍາມເດືອນ 7 ເດືອນ 8 ພຸ້ນ ເດືອນ 9 ເດືອນ 11 ເປັນກະເພາະ. ກິນໜໍ່ໄມ້ຫຼາຍ. ແມ່ນ. ໄປຮູດເຂົ້າແລ້ວກິນຕະຫຼອດລະໄມ້. ກິນແຕ່ໜໍ່ໄມ້ເນາະຊ່ວງນີ້ເນາະ. ໂດຍ. ເພາະວ່າໜໍ່ໄມ້ມັນຫຼາຍເນາະ. ໂດຍ. ມັນຫາແນວອື່ນນີ້ກິນຍາກ. ແມ່ນ. ເວົ້າງ່າຍ ຍິ່ງຍາມດຳໄຮ່ດຳນານີ້ ຫາຫຍັງບໍ່ເຫັນກໍເອົາໜໍ່ໄມ້ ແມ່ນ ຫາຫຍັງບໍ່ເຫັນກໍໜໍ່ໄມ້ນະ. ມັນງ່າຍ ມັນຈຳເປັນເດ້ ມັນງ່າຍ ງ່າຍສຸດ. ແບບຍາມເຮົາຮູດນີ້ມັນຄາວຽກຫຼາຍຢູ່. ແຕ່ກິນແຕ່ລະໄມ້. ໂດຍ. ຍ່າງຕາມທາງກະ ຫັກເອົາ. ມັນໜໍ່ໄມ້ມັນຫຼາຍເນາະ. ໂດຍ. ເອົາເນາະ ອາບນ້ຳອາບທ່າແລ້ວບໍ່ມື້ນີ້? ຍັງຢູ່ບໍ່? ຍັງ. ປ້າ ຊິອາບຢູ່ນີ້ບໍ່? ໂດຍ. ກໍໜາວເດ້ເນາະ. ໜາວກໍອົດເອົາ. ອົດເອົາບໍ່? ໂດຍ. ຕ້ອງອາບຫົວຄ່ຳນີ້ແລ້ວເນາະ ຜູ້ແສກຜູ້ສາວ ພີ່ນ້ອງເອີຍ. ຖ້າອາບຕອນເວັນຢ້ານຜູ້ບ່າວມາແນມເບິ່ງເດ້ແຖວນີ້ເນາະ. ບໍ່ມີດອກຜູ້ບ່າວ. ຍັງບໍ່ມີບໍ່ຕອນນີ້ ຜູ້ບ່າວມາແນມເບິ່ງຍັງຢູ່ບໍ່? ບໍ່ ຢູ່ບ້ານຂ້ອຍເຂົາບໍ່ໄດ້ແນມ ເຂົາອາບນ້ຳເດ້. ຮະ? ເອົາ ແບບວ່າຜູ້ບ່າວໃນບ້ານນີ້ແລ້ວ ມາສ່ອງເບິ່ງແລ້ວເຫັນເຮືອນງາມເລີຍເດ້. ຄົນແຖວບ້ານຂ້ອຍເຂົາບໍ່ໄດ້ສ່ອງດອກ. ບໍ່ ແບບວ່າ ເອົ້າ ເຮືອນຜູ້ສາວນີ້ຄືງາມແທ້ ໄປຫຼິ້ນນຳລາວກ່ອນນະ ຍັງບໍ່ມີບໍ່? ບໍ່. ຍັງບໍ່? ເອົາ ມາແຕ່ກີ້ເຫັນເຮືອນເຊວະ ມາມື້ນີ້ ໂອ້ ເຮືອນຜູ້ສາວນີ້ງາມ ໄປຫຼິ້ນນຳລາວກ່ອນນະວະ. ບໍ່ ເຂົາບໍ່ໄດ້ໄປເບິ່ງດອກຢູ່ບ້ານຂ້ອຍ. ຍັງບໍ່? ໃຜຊິເບິ່ງຄົນອາບນ້ຳ? ບໍ່ແມ່ນ ບໍ່ໄດ້ໝາຍເຖິງອາບນ້ຳ ໝາຍເຖິງແບບນັ່ງແບບນີ້ແຫຼະນີ້. ຜູ້ບ່າວມາເດ້ ຜູ້ບ່າວແບບຜ່ານມາເດ້. ເອົາເວົ້າ ໃຜຊິເບິ່ງຄົນຂີ້ຮ້າຍ? ຮະ? ໃຜຊິເບິ່ງຄົນຂີ້ຮ້າຍ? ກໍເຮັດໃຫ້ມັນງາມເດ້. ເຮັດແນວໃດຄົນຂີ້ຮ້າຍ ໃຫ້ມັນງາມ? ທາກະຕິກຫຼາຍໆ. ເຂົາວ່າຜີປອບແລ້ວ ເຂົາວ່າຜີປອບແລ້ວ ເຂົາວ່າຜີປອບແລ້ວ. ມີບໍ່ຜີປອບຢູ່ບ້ານນີ້? ບໍ່ມີ. ຮະ? ບໍ່ມີ. ເຄີຍເຫັນຢູ່ບໍ່ ອັນມັນເປັນແສງມາບໆ ມາບ? ບໍ່ເຄີຍເຫັນ. ບໍ່ເຄີຍບໍ່? ໂດຍ. ມັນເປັນອັນວ່າແສງຜີປອບຫັ້ນເດ້ ເນາະ. ບໍ່ເຄີຍເຫັນຕັ້ງແຕ່ເກີດ. ບໍ່? ໂດຍ. ໃນບ້ານຫຼາຍນະ. ໃນບ້ານສົມບ່າວບໍ່? ຜີປອບເຕັມຢູ່ ຢູ່ບ້ານ. ແມ່ນ. ຫຼາຍ ຫາກິນຕັບກິນໄຕກັນແຊວຊະຢູ່ພີ່ນ້ອງເອີຍ. ໂອ້ ບໍ່ ອີ່ຫຼີ ບໍ່ໄດ້ຕົວະອັນນີ້ນະ. ເວລາເພິ່ນເອີ້ນອີ່ຫຍັງ ຜີໄປເຂົ້າຄົນນັ້ນເດ້. ຄົນນັ້ນກິນຕັບມາແລ້ວ ຄົນນີ້ກໍກິນຕັບມາແລ້ວ ເພິ່ນວ່າ. ເພິ່ນເວົ້ານີ້ນີ້ໄດ໋. ຜີປອບນະ ຫຼາຍຢູ່ບ້ານນະ ແລ້ວກໍເປັນແສງອັນຄືໄຟຫັ້ນເດ້ ມັນຊິຢາດເຍົາໆໆລົງຕາມທົ່ງໄຮ່ທົ່ງນາ ມັນຫາກິນຂຽດຍາມຝົນຕົກໃໝ່ໆ ຫຼາຍ ແຖວເຮືອນນີ້. ບໍ່ເຫັນ. ເຫັນຫຼາຍຢູ່ ແຕ່ວ່າບໍ່ໄດ້ເຫັນນຳເຂົາຈັກເທື່ອດອກ ເຫັນແຕ່ເພິ່ນເວົ້າເນາະ. ຄິດວ່າເຫັນ. ບໍ່ເຫັນ ແຕ່ວ່າເພິ່ນເວົ້າ ເພິ່ນເຫັນ. ບໍ່ເຫັນຫຼາຍ. ຊຸມນ້ອງສາວກໍເຫັນເນາະ ແຕ່ວ່າບ່າວຍັງບໍ່ເຄີຍເຫັນເນາະ ຕັ້ງແຕ່ເກີດຈາກທັງພໍ່ທັງແມ່ຍັງບໍ່ເຄີຍເຫັນດອກ. ອັນແບບເປັນແສງຢາດຍາວໆນະ ບາງຄົນໄປຫາກ້ານຂຽດນີ້ ມັນກໍໄລ່ກິນຂຽດນຳຂອງພຸ້ນ. ຂ້ອຍຕະຫຼອດໄປກາງເຂດ ບໍ່ເຫັນຜີສັງໄຫຼ. ຮະ? ຜີຫຍັງ? ເຂົາເວົ້າຜີ ຂ້ອຍໄປການຄູ່ມື້ ຕອນນັ້ນຂຽດເຫັນຜີສັງໄຫຼ. ຜີໄລ່ບໍ່? ບໍ່ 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 ເຂົາເວົ້າເຮົາຕະຫຼອດຄືກັນນະ ໄປການຂຽດເຫັນຜີສັງໄຫຼ. ເອີ ຜີບໍ່ເຄີຍໄລ່. ແມ່ນ ບໍ່ເຄີຍໄລ່ຈັກເທື່ອ. ເອົ້າ ມັນບໍ່ມີເດ້ເນາະ ແຖວບ້ານມັນມີຫຼາຍ. ຕອນເຮົາໄປການຂຽດພຸ້ນ ໄກຢູ່ພຸ້ນ. ເຫັນບໍ່? ບໍ່ເຫັນ. ບໍ່ເຫັນອີກ. ຫຼຽວຂ້ອຍ ໂຄມດັບ ໂຄມຕາຍຊ້ຳ ໄປງົມເອົາໄປ. ເນາະ ເອົາຊະພີ່ນ້ອງເອີຍ ມີແຕ່ມື້ນີ້ກະວ່າບຸນກັນມາຕອນຄ່ຳໆ ພີ່ນ້ອງເອີຍເນາະ ມາຢ້ຽມຢາມຖາມຂ່າວເນາະ ວ່າເປັນຈັ່ງໃດ ຫາແຂກຫາຄົນໄດ້ແລ້ວບໍ່? ມີແຕ່ມື້ອື່ນຈັ່ງມາເບິ່ງກັນໃໝ່ ຕອນມັນແຈ້ງຫູແຈ້ງຕາ ມື້ນີ້ມັນມືດ ພີ່ນ້ອງເອີຍເນາະ. ວ່າຊິຕຽມກະກຽມຫຍັງແດ່ ມັນໃກ້ໃດໆ ເຮົາຕ້ອງເລີ່ມກະກຽມໄດ້ ອີ່ຫຍັງກໍໄດ້ ແຕ່ຊັ້ນມັນຊິກະເບີກະວ່າງເດ້ເນາະ. ໂດຍ. ນັ້ນແຫຼະ ກະເລື່ອງຂຶ້ນເຮືອນຂຶ້ນຊານກະເອົາຕາມຮີດຕາມຄອງເພິ່ນແຫຼະ ພີ່ນ້ອງເອີຍເນາະ ແລ້ວແຕ່ເພິ່ນຊິເຮັດແບບໃດ ໃຫ້ເຮົາຈັດການມັນກະຍາກໆຢູ່ເດ້ ໃຫ້ແບບວ່າເຮົາໄປອັນວ່າເຮັດແບບຕາມຮີດເຮົານີ້ ມັນຊິຜິດຜີເພິ່ນອີກເດ້ເນາະ. ບໍ່. ຫຶ ບໍ່ຜິດບໍ່? ບໍ່ຜິດ. ແໜ ບັດພໍ່ເຈົ້າແຫຼະ ລາວຊິວ່າຜິດຜີ. ເອົາ ກໍຂຶ້ນໃຜຊິຜິດຜີ. ເອີ ຢ່າຫຼອກຈ້ະ ເລື່ອງຜິດຜີນີ້ຢ່າຫຼອກ ພີ່ນ້ອງເອີຍເນາະ. ຢ້ານຄືກັນເດ້. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່ຕອນມັນແຈ້ງສະຫວ່າງຫູສະຫວ່າງຕາພຸ້ນແຫຼະ ພີ່ນ້ອງເອີຍ. ມາຮອດຄ່ຳກໍມາຢ້ຽມມາຢາມຖາມຂ່າວຕອນຄ່ຳ ພີ່ນ້ອງເອີຍເນາະ. ເອົາ ມື້ອື່ນຈັ່ງວ່າກັນເນາະ ມີຫຍັງກັນເນາະ. ໂດຍ ໂດຍ ໄປ ສະບາຍດີເດີ ພີ່ນ້ອງເອີຍເນາະ. ມື້ອື່ນກໍເກັບກູ້ເກັບກວາດ ກິນເຂົ້າກິນນ້ຳກ່ອນ. ຫຶ ມີຫຍັງກິນນະ? ກິນຕົ້ມໜໍ່ໄມ້ດອງ. ຕົ້ມໜໍ່ໄມ້ດອງ. ໂອ້ ກະເພາະຍັງອັນນີ້ຢູ່ ຍັງເຈັບທ້ອງຢູ່ນີ້ ເອົາໄວ້ກ່ອນໜໍ່ໄມ້ດອງນີ້ເນາະ. ລຳພັງອັນໜໍ່ໄມ້ນັ້ນກໍຍັງຊິຕາຍແລ້ວ. ໄປໆ ຊັ້ນເນາະ ຫາກິນເດີ. ບ່າວກໍບໍ່ໄດ້ຊື້ຫຍັງມາຊ້ຳ ຕອນຄ່ຳມັນປິດເບິດແລ້ວໃດ໋. ຍິງຍາວມາມັນບໍ່ມີຫຍັງ ພີ່ນ້ອງ ມັນຄ່ຳແລ້ວ ພີ່ນ້ອງເອີຍເນາະ. ເອົາ ອັນນັ້ນໄຕ້ໄວ້ຫຍັງນະ? ໄຕ້ໄວ້ໃຫ້ເດັກນ້ອຍໂຄມບໍ່? ຮະ? ຫຼືວ່າຕັ້ງຕາກແດດໄວ້ຫັ້ນເລີຍ ຕາກເລີຍ. ຮຸ່ງຄັກອີ່ຫຼີເນາະ. ມັນ 400 ວັດພຸ້ນ ມັນເລີຍຮຸ່ງຄັກພີ່ນ້ອງເອີຍ ທົນເດ້. ຈັກເທົ່າໃດເນາະ ບໍ່ໄດ້ຊື້ມາໄວ້ເຮືອນພີ່ນ້ອງເອີຍ ພໍໄດ້ສ່ອງຜີປອບບໍ່ເຫັນເດ້ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປກ່ອນພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບາຍບາຍ.